ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເມືອງຂວາສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 16. ກອງປະຊຸມຄົບຄະນະບໍລິຫານງານພັກເມືອງຂວາຄັ້ງທີ 4 ສະໄໝທີ 16 ໄດ້ຈັດຂຶ້ນໃນວັນທີ 27 ມີນາ 2026 ທີ່ສະໂມສອນຂອງເມືອງຂວາ ແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ພອນໄຊ ອອນຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ທັງເປັນຜູ້ຊີ້ນຳວຽກງານຮອບດ້ານເມືອງຂວາ, ມີບັນດາສະຫາຍຮອງເລຂາພັກເມືອງ, ກຳມະການປະຈຳພັກເມືອງ, ກຳມະການພັກເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການທົບທວນການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 3 ທີ່ຜ່ານມາ, ຮັບຟັງການລາຍງານບົດສະຫຼຸບຕີລາຄາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງປະຈຳປີ 2025 ແລະ ທິດທາງແຜນການປີ 2026, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງປະຈຳປີ 2025 ທີ່ຜ່ານມາ, ຜ່ານມາດຖານເງື່ອນໄຂຂອງຄອບຄົວບ້ານ ແລະ ຕາແສງ ເພື່ອຜັນຂະຫຍາຍມະຕິ 04/ກມສພ, ຜ່ານບົດສຳຫຼວດປະຈຳປີ 2025 ຂອງບັນດາສະຫາຍຄະນະບໍລິຫານງານພັກເມືອງ. ໃນໜຶ່ງປີຜ່ານມາໄດ້ເອົາໃຈໃສ່ນຳພາຊີ້ນຳທົ່ວພັກ, ທົ່ວລັດ ແລະ ທົ່ວປວງຊົນພາຍໃນເມືອງຂວາ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງ ໄດ້ກຳນົດບັນດາໜ້າວຽກ, ກິດຈະກຳ, ໂຄງການໃນການຈັດຕັ້ງປະຕິບັດຄາດໝາຍຕາມແຜນພັດທະນາເສດຖະກິດສັງຄົມ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານຫາທາງອອກ, ວຽກງານຫ້າອະນຸກຳມະການແກ້ໄຂບັນຫາປາກົດການຫຍໍ້ທໍ້, ວາລະແຫ່ງຊາດແກ້ໄຂບັນຫາຢາເສບຕິດ, ວາລະແຫ່ງຊາດແກ້ໄຂບັນຫາເສດຖະກິດການເງິນ, ເສດຖະກິດເອກະລາດເປັນເຈົ້າຕົນເອງ, ຕິດພັນກັບຄວາມຮັບຜິດຊອບຂອງແຕ່ລະຂົງເຂດວຽກງານ ຂອງບັນດາຂະແໜງການ, ກຸ່ມບ້ານ ແລະ ບ້ານ, ຊຶ່ງເຫັນວ່າໄດ້ຮັບຜົນສຳເລັດຫຼາຍດ້ານ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ໄດ້ກຳນົດຈຸດສຸມພັດທະນາໃນແຜນພັດທະນາເສດຖະກິດສັງຄົມ ຕາມຮູບແບບພັດທະນາຂອງເມືອງ, ສຳເລັດການຈັດເກັບລາຍຮັບທຸກແຫຼ່ງລາຍຮັບ, ມອບເຂົ້າງົບປະມານຂອງເມືອງຕາມແຜນປະຈຳປີ, ຈັດຕັ້ງປະຕິບັດວຽກງານເສດຖະກິດເອກະລາດເປັນເຈົ້າຕົນເອງ, ຜ່ານການຈັດຕັ້ງປະຕິບັດ, ສາມາດຈັດຕັ້ງປະຕິບັດກິດຈະກຳໂຄງການ ລຶບລ້າງບ້ານທຸກ ແລະ ຄອບຄົວທຸກຍາກໄດ້ເທື່ອລະກ້າວ. ຈາກນັ້ນປະທານກອງປະຊຸມມີຄຳເຫັນເຈາະຈີ້ມບັນດາສະຫາຍຜູ້ແທນກອງປະຊຸມປະກອບຄຳຄິດຄຳເຫັນ ບັນດາບັນຫາສຳຄັນພື້ນຖານຫຼາຍດ້ານໃນການກຳນົດທິດທາງການຊີ້ນຳຂອງຄະນະບໍລິຫານງານພັກເມືອງຕະຫຼອດໄລຍະກອງປະຊຸມ. ກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ທັງນີ້ກໍເພື່ອເຮັດວຽກງານຈຸດສຸມພັດທະນາຂອງເມືອງ ຕາມຮູບແບບການພັດທະນາບັນດາເປົ້າໝາຍແຜນງານ ໃຫ້ໄດ້ຮັບການຈັດຕັ້ງປະຕິບັດ ແລະ ບັນລຸໝາກຜົນຕົວຈິງ. ພ້ອມນີ້ກອງປະຊຸມໄດ້ແບ່ງໜ່ວຍດຳເນີນຊີວິດການເມືອງ ເພື່ອຜ່ານບົດສຳຫຼວດບຸກຄົນໃນຄະນະພັກ ເປັນການຕຳໜິ, ສົ່ງຂ່າວ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນແລະກັນ, ເສີມຂະຫຍາຍດ້ານດີ, ຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ເພື່ອຈະໄດ້ພ້ອມກັນຄົ້ນຄວ້າແກ້ໄຂໃຫ້ດີຂຶ້ນເທື່ອລະກ້າວ. ໂອກາດນີ້ຍັງໄດ້ຮັບຟັງການໂອ້ລົມຈາກສະຫາຍ ພອນໄຊ ອອນຊາ. ສະຫາຍຍັງໄດ້ເນັ້ນໜັກບັນດາບັນຫາທີ່ຄະນະບໍລິຫານງານພັກເມືອງຈະຕ້ອງໄດ້ເອົາໃຈໃສ່ນຳພາຊີ້ນຳ ເປັນຕົ້ນແມ່ນ ຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ຄະນະພັກແຕ່ລະຂັ້ນຕ້ອງອອກແຮງຜັນຂະຫຍາຍມະຕິກອງປະຊຸມຄັ້ງນີ້ ຫັນເປັນແຜນການ, ແຜນງານ, ໂຄງການ ແລະ ແຜນດຳເນີນງານລະອຽດ ເພື່ອຈັດຕັ້ງປະຕິບັດໃຫ້ເປັນຮູບປະທຳ ແລະ ໄດ້ຮັບຜົນຕົວຈິງ, ເພີ່ມທະວີການນຳພາຊີ້ນຳຂອງທົ່ວອົງຄະນະພັກ, ປັບປຸງກໍ່ສ້າງພັກໃຫ້ມີຄວາມປອດໃສ, ໜັກແໜ້ນ, ເຂັ້ມແຂງກວ່າເກົ່າ, ເພີ່ມທະວີຄວາມສາມັກຄີ, ຄວາມເປັນປຶກແຜ່ນທົ່ວອົງຄະນະພັກ, ທົ່ວປວງຊົນ ເພື່ອພ້ອມກັນຈັດຕັ້ງປະຕິບັດພັດທະນາເສດຖະກິດສັງຄົມໃຫ້ບັນລຸຕາມຄາດໝາຍສູ້ຊົນ ທີ່ກອງປະຊຸມໃຫຍ່ຄັ້ງທີ 16 ຂອງອົງຄະນະພັກເມືອງ ໄດ້ກຳນົດໄວ້. ເພີ່ມທະວີການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ແຂງແຮງ, ຫັນຈາກການຜະລິດແບບທຳມະຊາດ, ເຄິ່ງທຳມະຊາດ, ພໍກຸ້ມກິນ, ໄປສູ່ການຜະລິດເປັນສິນຄ້າ ແລະ ອື່ນໆ ເພື່ອສ້າງລາຍຮັບໃຫ້ປະຊາຊົນແບບຍືນຍົງ. ກຳລັງປ້ອງກັນຊາດ ແລະ ຫຼາຍພາກສ່ວນຂອງແຂວງເຂົ້າອວຍພອນກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ແລະ ວັນສ້າງຕັ້ງກຳລັງ ປກສ ແຂວງຜົ້ງສາລີຄົບຮອບ 63 ປີ 11 ພຶດສະພາ 1963 ຫາ 11 ພຶດສະພາ 2026. ຕອນເຊົ້າວັນທີ 26 ມີນາ 2026 ນີ້, ຄະນະພັກຄະນະບັນຊາ ແລະ ຫຼາຍພາກສ່ວນທີ່ຂຶ້ນກັບກຳລັງ ປກສ ແຂວງ ນຳໂດຍສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການ ປກສ ປກສ ແຂວງ ພ້ອມດ້ວຍຄະນະ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມຮັກແພງອັນສະໜິດສະໜົມ, ຄວາມສາມັກຄີ, ໄມຕີຈິດ ແລະ ນຳເອົາກະຕ່າຂອງຂວັນເຂົ້າອວຍພອນຄະນະພັກຄະນະບັນຊາ ພ້ອມດ້ວຍນາຍ ແລະ ພົນຕຳຫຼວດແຂວງຜົ້ງສາລີ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ພ້ອມຄະນະ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ຕາງໜ້າຄະນະພັກຄະນະບັນຊາ, ນາຍ ແລະ ພົນຕຳຫຼວດ ທົ່ວກຳລັງປະກອບອາວຸດທ້ອງຖິ່ນແຂວງຜົ້ງສາລີ ກ່າວສະແດງຄວາມຂອບອົກຂອບໃຈຕໍ່ຄະນະພັກ, ຄະນະບັນຊາ ພ້ອມດ້ວຍອົງການຈັດຕັ້ງທຸກພາກສ່ວນຂອງກຳລັງ ປກສ ແຂວງ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ແລະ ວັນສ້າງຕັ້ງກຳລັງ ປກສ ແຂວງຜົ້ງສາລີຄົບຮອບ 63 ປີ 11 ພຶດສະພາ 1963 ຫາ 11 ພຶດສະພາ 2026 ພ້ອມທັງອວຍພອນໃຫ້ແຕ່ລະພາກສ່ວນ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນໄດ້ມອບໝາຍໃຫ້. ປກສ ເມືອງບຸນໃຕ້ ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026. ໃນຕອນເຊົ້າຂອງວັນທີ 30 ມີນາ 2026 ນີ້, ກຳລັງປ້ອງກັນຄວາມສະຫງົບເມືອງບຸນໃຕ້ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີທ່ານພັນໂທ ຄຳເລັກ ພະລັງຈັນ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການກອງບັນຊາການ ປກສ ປກສ ເມືອງ, ປະທານແນວລາວສ້າງຊາດ, ປະທານສະຫະພັນນັກຮົບເກົ່າ, ເລຂາ, ປະທານອົງການຈັດຕັ້ງມະຫາຊົນ, ອຳນວຍການໂຮງຮຽນໂຮງໝໍ, ພະນັກງານບຳນານຂອງກຳລັງປ້ອງກັນຄວາມສະຫງົບ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ກ່າວບາງຕອນວ່າ, ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດເຕີບໃຫຍ່, ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດ, ຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ວັນທີ 5 ເມສາ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ເປັນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບ ທີ່ໝູນວຽນມາຄົບຮອບ 65 ປີ ຄືວັນທີ 5 ເມສາ 1961 ຫາວັນທີ 5 ເມສາ 2026. ພ້ອມດຽວກັນນັ້ນ, ທ່ານຍັງໄດ້ຫວນຄືນມູນເຊື້ອປະຫວັດກ່ອນການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນກ່ອນປີ 1961 ຊຶ່ງເປັນໄລຍະທີ່ຊາດລາວ, ຄົນລາວ ດຳລົງຊີວິດດ້ວຍຄວາມສາມັກຄີຮັກແພງ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີມູນເຊື້ອຕໍ່ສູ້ອັນພິລາອາດຫານ ພາຍໃຕ້ການນຳພາຂອງບັນພະບຸລຸດລາວ ສືບທອດກັນມາໃນແຕ່ລະໄລຍະ. ພ້ອມນັ້ນກໍຍົກໃຫ້ເຫັນເຖິງການກຳເນີດ ແລະ ບັນດາຜົນງານຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ຊຶ່ງໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວໃນຂະບວນການຕໍ່ສູ້ ປົດປ່ອຍຊາດຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມຊື່ສັດບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນ. ນັບແຕ່ມື້ກຳເນີດເກີດຂຶ້ນ, ກຳລັງປ້ອງກັນຄວາມສະຫງົບປະຊາຊົນທັງມີມູນເຊື້ອຕໍ່ສູ້, ປັບປຸງກໍ່ສ້າງຕົນເອງ, ໂດຍໄດ້ຮັບການອົບຮົມສັ່ງສອນຈາກພັກປະຊາຊົນປະຕິວັດລາວ ແລະ ການອຸ້ມຊູຊ່ວຍເຫຼືອປະຊາຊົນລາວບັນດາເຜົ່າ, ກຳລັງປ້ອງກັນຄວາມສະຫງົບປະຊາຊົນ ສາມາດເສີມຂະຫຍາຍມູນເຊື້ອຕໍ່ສູ້ພິລາອາດຫານຂອງຊາດ ຂຶ້ນສູ່ບາດກ້າວໃໝ່ ແລະ ຄຸນນະພາບໃໝ່ ແລະ ສ້າງໄດ້ມູນເຊື້ອອັນສະຫງ່າງາມ ເປັນຕົ້ນແມ່ນມີນ້ຳໃຈຮັກຊາດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ອຸດົມການສັງຄົມນິຍົມ ແລະ ຕໍ່ປະຊາຊົນ, ມີມູນເຊື້ອລົງກໍ່ສ້າງຮາກຖານ, ປຸກລະດົມຂົນຂວາຍ ແລະ ໃກ້ຊິດຕິດແທດກັບປະຊາຊົນໃນໄລຍະແຕ່ລະໄລຍະ, ມີມູນເຊື້ອພິລາອາດຫານບໍ່ຍອມຈຳນົນຕໍ່ກັບສັດຕູ, ກຸ່ມຄົນບໍ່ດີ, ມີມູນເຊື້ອໃນການຝຶກຝົນຫຼໍ່ຫຼອມຕົນເອງ, ມີລະບຽບວິໄນ, ມີສະຕິຕໍ່ການຈັດຕັ້ງ ແລະ ປະຕິບັດຄຳສັ່ງຢ່າງເຂັ້ມງວດ, ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ, ເພີ່ມພູນຜະລິດຜົນ, ປະຢັດມັດທະຍັດ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ມີມູນເຊື້ອກັບປະຊາຊົນບັນດາເຜົ່າຢ່າງແໜ້ນແຟ້ນ, ມີມູນເຊື້ອພົວພັນກັບປະເທດເພື່ອນມິດຍຸດທະສາດ ແລະ ສາກົນ. ຈາກນັ້ນທ່ານພັນໂທ ຄຳເລັກ ພະລັງຈັນ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ ຍັງໄດ້ຂຶ້ນເລົ່າມູນເຊື້ອປະຫວັດການກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ບັນດາຜົນງານຂອງການສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີ ຄົບຮອບ 63 ປີ 11 ພຶດສະພາ 1963 ຫາ 11 ພຶດສະພາ 2026 ແລະ ມູນເຊື້ອການກຳເນີດຂະຫຍາຍຕົວ ແລະ ຜົນງານຂອງກຳລັງປ້ອງກັນຄວາມສະຫງົບເມືອງຄົບຮອບ 34 ປີ 12 ທັນວາ 1992 ຫາ 12 ທັນວາ 2026 ນຳອີກດ້ວຍ. ຕໍ່ໄປໃຫ້ບັນດາທ່ານມາຮັບຟັງ ແຈ້ງເຕືອນສະພາບອາກາດຮ້ອນຫາຮ້ອນເອົ້າຫຼາຍ ປະຈຳວັນທີ 31 ມີນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະສືບຕໍ່ຮ້ອນຫາຮ້ອນເອົ້າຫຼາຍ, ພ້ອມມີໝອກແຫ້ງປົກຄຸມໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ, ພ້ອມຈະມີລົມພັດແຮງຢູ່ບາງບ່ອນໃນແຕ່ລະພາກ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດອັກຄີໄພ, ໄຟໄໝ້ລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ, ພ້ອມນີ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 31 ມີນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 1 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຂຶ້ນ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 12 ຫາ 14 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 29 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 14 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 30.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ທີ່ຮັບຟັງຜ່ານໄປນັ້ນກໍແມ່ນແຈ້ງເຕືອນສະພາບອາກາດຮ້ອນ ຫາຮ້ອນເອົ້າຫຼາຍ ປະຈຳວັນທີ 31 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.